ຄະນະກຳມະການຕ້ານການຄ້າມະນຸດແຂວງຫົວພັນ ໄດ້ສະຫຼຸບການຈັດຕັ້ງປະຕິບັດວຽກງານຕ້ານການຄ້າມະນຸດປະຈຳປີ 2024 ແລະ ວາງທິດທາງແຜນການປະຈຳປີ 2025 ຂຶ້ນ ໃນວັນທີ 9 ພຶດສະພາ 2025 ນີ້ ຢູ່ທີ່ສະໂມສອນກອງບັນຊາການ ປກສ ແຂວງ ພາຍໃຕ້ການເປັນປະທານຂອງສະຫາຍ ພົນຈັດຕະວາ ເພັດສອນ ອິນສຸພັນ ຫົວໜ້າກອງບັນຊາການ ປກສ ແຂວງ, ຮອງຄະນະກຳມະການຕ້ານການຄ້າມະນຸດຂັ້ນແຂວງ, ມີຄະນະກຳມະການຕ້ານການຄ້າມະນຸດຂັ້ນແຂວງ ແລະ ເມືອງເຂົ້າຮ່ວມ. ໃນກອງປະຊຸມ, ພັນໂທ ຄຳກຽນ ຫຼຽນທອງລຳ ຮອງຫົວໜ້າຫ້ອງຕຳຫຼວດ ປກສ ແຂວງ ໄດ້ຜ່ານຮ່າງບົດສະຫຼຸບຕີລາຄາຄືນ ການຈັດຕັ້ງປະຕິບັດວຽກງານຕ້ານການຄ້າມະນຸດປີ 2024 ແລະ ທິດທາງແຜນການປີ 2025 ເຊິ່ງໄດ້ຍົກໃຫ້ເຫັນສະພາບລວມບັນຫາການຄ້າມະນຸດ, ເຊິ່ງການຄ້າມະນຸດເປັນອາຊະຍາກຳຮ້າຍແຮງ, ມີລັກສະນະຂ້າມຊາດ, ເພາະການຄ້າມະນຸດໄດ້ລະເມີດສິດທິພື້ນຖານຂອງພົນລະເມືອງ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍພາຍໃນ ກໍຄືສົນທິສັນຍາສາກົນ ແລະ ບັນຫາການຄ້າມະນຸດຍັງໄດ້ສ້າງຄວາມເສຍຫາຍໂດຍກົງຕໍ່ຊີວິດ, ສຸຂະພາບຮ່າງກາຍ, ຈິດໃຈ, ກຽດສັກສີຂອງມະນຸດ. ປັດຈຸບັນຢູ່ປະເທດລາວເຮົາ ໄດ້ມີຊາວໜຸ່ມ, ແມ່ຍິງ ແລະ ເດັກນ້ອຍຈຳນວນໜຶ່ງ ໄດ້ຖືກຕົວະຍົວະຫຼອກລວງ ໂດຍມີນາຍໜ້າ ຫຼື ໃຊ້ສື່ສັງຄົມອອນລາຍ ເພື່ອໂຄສະນາຂົນຂວາຍເອົາແມ່ຍິງລາວໄປອອກແຮງງານ, ໄປທ່ອງທ່ຽວ, ໄປແຕ່ງດອງກັບຄົນຕ່າງປະເທດ ດ້ວຍຮູບການໝັ້ນໝາຍວ່າຄ່າດອງ ແລະ ແລ່ນເອກະສານໄປຕ່າງປະເທດ ແລະ ອີກຈຳນວນໜຶ່ງໂຄສະນາດຶງດູດເອົາແມ່ຍິງລາວ ແລະ ຊາວຕ່າງປະເທດເຂົ້າມາເປັນສາວບໍລິການ ຕາມສະຖານທີ່ບໍລິການຕ່າງໆ. ຕະຫຼອດໄລຍະ 1 ປີຜ່ານມາ, ຄະນະກຳມະການຕ້ານການຄ້າມະນຸດແຂວງຫົວພັນ ໄດ້ສຸມໃສ່ເຮັດວຽກງານປ້ອງກັນ, ສະກັດກັ້ນ ແລະ ຕ້ານການຄ້າມະນຸດ, ໂດຍສຸມໃສ່ໂຄສະນາ ແລະ ປຸກຈິດສຳນຶກໃຫ້ທົ່ວສັງຄົມເຫັນໄດ້ຄວາມສຳຄັນ ແລະ ເຂົ້າຮ່ວມໃນວຽກງານຕ້ານການຄ້າມະນຸດຢ່າງກວ້າງຂວາງ. ໃນນີ້ວຽກງານການດຳເນີນຄະດີ ແລະ ບັງຄັບໃຊ້ກົດໝາຍ ທາງເຈົ້າໜ້າທີ່ຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ປກສ ແຂວງ ໄດ້ຈັດຕັ້ງປະຕິບັດແຜນການແກ້ໄຂການຄ້າມະນຸດ, ຄ້າໂສເພນີ, ເປັນໂສເພນີ ຕາມແຜນການກົມໃຫຍ່ຕຳຫຼວດ, ໂດຍໄດ້ຂຶ້ນບັນຊີເປົ້າໝາຍຄ້າມະນຸດ, ຄ້າໂສເພນີ ແລະ ເປັນໂສເພນີໃນທົ່ວແຂວງ. ເຈົ້າໜ້າທີ່ພະແນກສະກັດກັ້ນ ແລະ ຕ້ານການຄ້າມະນຸດ ໄດ້ດຳເນີນຄະດີຕາມກົດໝາຍ. ໃນໄລຍະຜ່ານມາມີຄະດີເກີດຂຶ້ນທັງໝົດ 14 ເລື່ອງ, ຜູ້ຖືກຫາ 23 ຄົນ, ຍິງສາມຄົນ, ເດັກຕ່ຳກວ່າ 18 ປີມີ 10 ຄົນ, ການຂົ່ມຂືນທຳຊຳເລົາເຈັດລາຍ, ຜູ້ຖືກຫາ 14 ຄົນ, ຕ່ຳກວ່າ 18 ປີມີເຈັດຄົນ, ຂົ່ມຂືນທຳຊຳເລົາເດັກໜຶ່ງລາຍ, ຜູ້ຖືກຫາໜຶ່ງຄົນ, ຄ້າມະນຸດສາມລາຍ, ຜູ້ຖືກຫາສີ່ຄົນ, ຍິງສອງຄົນ, ຄົນຕ່າງປະເທດໜຶ່ງຄົນ, ການຄ້າປະເວນີຂອງຜູ້ອື່ນໜຶ່ງເລື່ອງ, ຜູ້ຖືກຫາໜຶ່ງຄົນ, ຍິງໜຶ່ງຄົນ. ກອງປະຊຸມບັນດາຄະນະກຳມະການຕ້ານການຄ້າມະນຸດ ທີ່ມາຈາກແຕ່ລະພະແນກການທີ່ກ່ຽວຂ້ອງ ຍັງໄດ້ສຸມໃສ່ປະກອບຄຳເຫັນໃສ່ບົດສະຫຼຸບ ແລະ ທິດທາງແຜນການ ເພື່ອເຮັດໃຫ້ວຽກງານຕ້ານການຄ້າມະນຸດພາຍໃນແຂວງຫົວພັນໃນປີ 2025 ໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິຜົນ.